ຂົາເຈົ້າກໍພາກັນຊ່ວຍກັນຫາມກັນແບກແບບນີ້ເລີຍ. ໂອ້ ຫາມໄປປັງພຸ້ນ ໄປວາງໄວ້ບ່ອນຈຸດນັ້ນແຫຼະທຸກຄົນເອີຍ. ເອົາ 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 ກຳລັງຕິດຈັກເລີຍຕອນນີ້. ທຸກຄົນເອີຍ ເຕັມໄປດ້ວຍຜູ້ສາວ. ກຳລັງຢູ່ໃນຂັ້ນຕອນຜູກແຂນໃນຍາມກາງຄືນເລີຍທຸກຄົນ. ຈັກຣແວະບໍ່? ຄົນເອີຍ ໄຟບໍ່ພໍອີກແລ້ວທຸກຄົນເອີຍ. ໄຟ 220 ແຕ່ວ່າມັນຍັງບໍ່ພໍທຸກຄົນ. ຜູ້ບ່າວເຮົາມີຢູ່ບໍ່ເພງຫັ້ນ? ໂອ້ ເອົາ ທຸກຄົນເອີຍ ເຂົ້າຮອດໝູ່ບ້ານເຂົາເຈົ້ານະ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເດີ. ເອົາ ຕອນນີ້ບ່າວເຄກະກຳລັງຢູ່ທີ່ງານແຕ່ງນີ້ທຸກຄົນເອີຍ. ຕອນນີ້ເຂົາເຈົ້າກຳລັງເອົາລົງເຄື່ອງສຽງ ຄືວົງທອງມິວສິກນະທຸກຄົນເອີຍ. ເຂົາເຈົ້າກໍພາກັນຊ່ວຍກັນຫາມກັນແບກແບບນີ້ເລີຍ. ໂອ້ ຄົນຢູ່ໃນໝູ່ບ້ານນີ້ເດ້ ເຂົາເຈົ້າກໍພາກັນຊ່ວຍຫາມເຄື່ອງສຽງ ຫາມລຳໂພງອີ່ຫຍັງປະມານນີ້ແຫຼະ. ໂອ້ ຫາມໄປປັງພຸ້ນ ໄປວາງໄວ້ບ່ອນຈຸດນັ້ນແຫຼະທຸກຄົນເອີຍ. ແລະຍັງອີກ ຍັງອີກໜ່ວຍໜຶ່ງ. ໄປ ໄປ ໄປ. ເອົາ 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 ເອົາ. ມາ ຊິພາທຸກຄົນຍ່າງເລາະບ່ອນເຂົາເຈົ້າຂາຍເຄື່ອງອີ່ຫຍັງ ຕະຫຼາດຕະລີທຸກຄົນເອີຍນະ. ບໍ່ວ່າຊິເປັນຕີນໄກ່ອີ່ຫຍັງ ຂະໜົມຫຼາຍໆຢ່າງ ເຂົາເຈົ້າມາຂາຍ. ເຂົາເຈົ້າຈະວາງຂາຍແບບນີ້ເລີຍ. ນີ້ ມັນໜ້າຈະແມ່ນຜູ້ສາວເດ້ໂຕນີ້. ນີ້ ເຂົາເຈົ້າມາປູຜ້າບັດ ມາປົງ ມາຂາຍແບບນີ້ເລີຍ. ກີອາຫົງຮໍ ກີມຽງອາຫົງຮໍ. ອັນນີ້ກໍແມ່ນເດ້ນະ ຂາຍຂອງຫວານອີ່ຫຍັງ. ທຸກຄົນເອີຍ ມາວາງຂາຍຕາມນີ້ເລີຍ. ນີ້ເຂົາເຈົ້າຈະວາງເຄື່ອງສຽງໄວ້ແບບນີ້ເລີຍ. ທຸກຄົນເອີຍ ເອົາ ບ່າວສາດີບ້ານນາເພິ່ນກະ ໂອ້ ປະກອບຕັ້ງເຄື່ອງສຽງອີ່ຫຍັງ. ອັນນີ້ແມ່ນວົງນະ ຫຼືວ່າເວທີບ່ອນທີ່ເຂົາເຈົ້າຢາກລຳວົງສາມັກຄີໃນຍາມກາງຄືນ ໜ້າຈະແມ່ນຈຸດນີ້ເລີຍ. ເຂົາເຈົ້າໜ້າຈະຫ້ອຍໝາກປຸມເປົ້າໄວ້ເດ້ທຸກຄົນ ຫ້ອຍໄວ້ແບບນີ້. ແລ້ວກໍມີຕົ້ນກ້ວຍ ຕົ້ນກ້ວຍເລີຍຢູ່ຈຸດນັ້ນທຸກຄົນ. ໂອ້ ທຸກຄົນເອີຍ ເຂົາເຈົ້າເອົາລົງເຄື່ອງສຽງກໍໜ້າຈະໂອເຄນະ. ເຫຼືອໄວ້ແຕ່ສຽງກາງອັນໜຶ່ງ ໂຕນີ້ເຂົາເຈົ້າວ່າພໍນະ ເພາະວ່າໝູ່ບ້ານເຂົາເຈົ້ານີ້ຍັງບໍ່ທັນມີໄຟຟ້າ ກໍຕ້ອງອາໄສເຄື່ອງປັ່ນໄຟມາສຽບກັບລົດໄຖອີ່ຫຍັງທຸກຄົນເອີຍ. ແຕ່ວ່າຕອນນີ້ຍັງບໍ່ທັນໄດ້ເຫັນເຄື່ອງປັ່ນໄຟເຂົາເຈົ້າໄປມ້ຽນຢູ່ຈຸດໃດນະ. ແຕ່ວ່າຕອນນີ້ເຂົາເຈົ້າຂາຍຈາມອີ່ຫຍັງນີ້ ທຸກຄົນເອີຍ ວາງຂາຍໄວ້ແບບນີ້ເລີຍ. ເປັນໝູ່ບ້ານທີ່ລຶກລັບເລີຍ ແລະກະສັນຍານອິນເຕີເນັດກໍບໍ່ຄ່ອຍໄດ້ມີປານໃດ ງຽບເລີຍ ເລື່ອງອິນເຕີເນັດນີ້ບໍ່ມີເລີຍທຸກຄົນເອີຍນະ. ເຂົາເຈົ້າມາພາກັນນັ່ງຊື້ຂອງຊື້ຫຍັງຢູ່ແຖວນີ້ແຫຼະ ກຳລັງປະກອບລຳໂພງ ຫຼືວ່າກຳລັງປະກອບຕູ້ປະກອບເຄື່ອງສຽງເລີຍທຸກຄົນເອີຍ. ເອົາ ວິດີໂອນີ້ບ່າວເຄກະຈະໄດ້ຖ່າຍໃຫ້ທຸກຄົນໄດ້ເບິ່ງໃນຈົນຮອດໃນຍາມຕອນກາງຄືນເລີຍ ວ່າເຂົາເຈົ້າຈະຈັດລອບລຳວົງສາມັກຄີແບບໃດນະ. ນີ້ເຂົາເຈົ້າກໍພາກັນນັ່ງເບິ່ງ ພາກັນນັ່ງເບິ່ງແບບນີ້ແຫຼະ. ເອົາ ທຸກຄົນເອີຍ ນີ້ແຫຼະ ພາກັນຕໍ່ກັນຫຍັງເລີຍ. ອັນນີ້ຄືອ້າຍໃຫຍ່ ຫຼືວ່າຫົວໜ້າທີມເລີຍນະ. ສະບາຍດີ ສະບາຍດີ. ໂອເຄ ໂອເຄ ພາກັນຕໍ່ກັນຍັງເດ້ ຕໍ່ເຄື່ອງສຽງ. ອັນນີ້ຄືທີມງານເຄື່ອງສຽງ ຫຼືວ່າທຸກຄົນເລີຍ ເຂົາເຈົ້າພາຍົກເລີຍ ໂອເຄເລີຍກໍລະ. ເອົາ ຕ້ອງໄດ້ຝຶກອີ່ຫຍັງແຕ່ນ້ອຍເລີຍເດ້ ຖ້າວ່າໃຫຍ່ຂຶ້ນມາຮອດ 14 15 ປີ ໜ້າຈະຮູ້ເລື່ອງລາວກັບເຄື່ອງສຽງເດ້ທຸກຄົນເອີຍ ຕ້ອງໄດ້ຮຽນຮູ້ແຕ່ຍັງນ້ອຍນະ. ກຳລັງປະກອບ ກຳລັງຕໍ່ອີ່ຫຍັງນະທຸກຄົນ ກຳລັງຕໍ່ແບບນີ້ລະ. ສ່ວນທາງນີ້ແມ່ນເຂົາເຈົ້າກໍສົນໂລນພາກັນຫຼິ້ນໝາກກະຫຼອກອີ່ຫຍັງ ຫຼືວ່າຫຼິ້ນກຸມກອກກຸມໄກ່ນີ້ແຫຼະ ຕາມພາສາຂອງໝູ່ບ້ານທຸກຄົນເອີຍ. ມັນກໍຕ້ອງໄດ້ມີນະ ຖ້າວ່າມີງານແຕ່ງ ໜ້າຈະເຫັນຄົນຫຼິ້ນແບບນີ້ແຫຼະ ກຸມກອກກຸມໄກ່ ຫຼິ້ນອີ່ຫຍັງຕ່າງໆນັ້ນແຫຼະ. ທາງເພິ່ນກໍພານັ່ງເບິ່ງ ເພາະວ່າໝູ່ບ້ານເຂົາເຈົ້າກໍເປັນໝູ່ບ້ານທີ່ລຶກລັບ ແລ້ວກໍເປັນໝູ່ບ້ານທີ່ຫ່າງໄກຈາກຕົວເມືອງ ຫຼືວ່າຫ່າງໄກຈາກຄວາມຈະເລີນທຸກຄົນເລີຍ. ຖ້າວ່າເຫັນຕູ້ເຫັນຫຍັງກໍຕ້ອງໄດ້ພາກັນນັ່ງເບິ່ງທັງໝູ່ບ້ານເລີຍ. ນີ້ແຫຼະ ແບບນີ້ແຫຼະ. ທຸກຄົນເອີຍ ຜ່ານໄປເປັນ 1 ນາທີນະ ຕອນນີ້ກະເວລາກະປະມານ 17 ໂມງກັບ 10 ນາທີແລ້ວທຸກຄົນເອີຍ ຫຼືວ່າເກືອບເຄິ່ງນະ ເກືອບ 30 ນາທີ. ຕອນນີ້ເຂົາເຈົ້າກະພາກັນເປີດເພງ ເພາະລຳໂພງນ້ອຍນັ້ນແຫຼະທຸກຄົນເອີຍ. ສ່ວນທາງນີ້ແຫຼະ ແມ່ນເຮືອນຫຼັງນີ້ແຫຼະທີ່ມີງານແຕ່ງໃນມື້ນີ້ ແລະ ມື້ອື່ນທຸກຄົນເອີຍ. ສ່ວນກາງຄືນນະ ເຂົາເຈົ້າຈະລອບລຳວົງສາມັກຄີອີ່ຫຍັງນະ. ໂອ້ ນ້ອງເພິ່ນ ທີມງານເຄື່ອງສຽງກະມີແຕ່ນີ້ແຫຼະ ສ່ຳນີ້ແຫຼະ ສອງຄົນທຸກຄົນເອີຍ ເປັນລູກຫົວໜ້າເລີຍອັນນັ້ນນະ. ແລ້ວເຂົາເຈົ້າກໍພາກັນນັ່ງແບບນີ້ເລີຍນະທຸກຄົນເອີຍ. ສ່ວນເທິງເຮືອນ ແລ້ວເຂົາເຈົ້າກໍເວົ້າພື້ນເລື່ອງຮີດເລື່ອງຄອງຕາມປະເພນີຂອງຄົນຊົນເຜົ່ານັ້ນນະທຸກຄົນເອີຍ. ຄົນຊົນເຜົ່າຕຣີເລີຍກໍວ່າໄດ້ຢູ່ແຖວນີ້ນະ. ນີ້ທາງພຸ້ນແມ່ນຕະຫຼາດຕະລີຂອງເຂົາເຈົ້າ ເຂົາເຈົ້າຈະປູສາດມາຂາຍຢູ່ຈຸດນັ້ນແບບນັ້ນເລີຍທຸກຄົນເອີຍ. ນີ້ແຫຼະຄັ້ງແລກເລີຍທີ່ບ່າວເຄໄດ້ເຫັນແບບນີ້ນະ ຊ່ວງລະດູນີ້ທຸກຄົນເອີຍ. ເອົາ ໝູ່ບ້ານທີ່ຍັງບໍ່ທັນໄດ້ມີໄຟຟ້າໃຊ້ ແລະ ເຂົາເຈົ້າກໍຕ້ອງໃຊ້ເຄື່ອງປັ່ນໄຟ. ນີ້ເຄື່ອງປັ່ນໄຟໜ້າຈະຢູ່ທາງນີ້ທຸກຄົນເອີຍ. ຕອນນີ້ອ້າຍທີມງານທອງມິວສິກກໍກຳລັງຕໍ່ສາຍໄຟຈາກເຄື່ອງປັ່ນໄຟຫັ້ນແຫຼະ. ນີ້ແຫຼະ. ເຂົາເຈົ້າຕ້ອງໄດ້ເອົາລົດອີເຕັນ ຫຼືວ່າລົດໄຖຕອກໆ ມາສຽບໃສ່ກັບເຄື່ອງປັ່ນໄຟຢູ່ຈຸດນັ້ນທຸກຄົນເອີຍ. ນີ້ ອ້າຍເຮົາກຳລັງຕໍ່ເລີຍ ກຳລັງຕໍ່ສາຍຕໍ່ຫຍັງ. ອັນນີ້ແມ່ນບ່ອນເຂົາເຈົ້າແຕ່ງຢູ່ຄົວກິນເດ້ ເຂົາເຈົ້າມາເຮັດຂ້າງໝໍ້ໄວ້ແບບນີ້ທຸກຄົນເອີຍ. ນີ້ ອັນນີ້ເປັນເຫຼັກ ໂອ້ ມັນໜ້າຈະຮ້ອນເດ້ນີ້. ເຂົາເຈົ້າຂ້າງເຫຼັກໄວ້ສອງອັນແບບນີ້ເລີຍ ໜ້າຈະຮ້ອນ ແລ້ວເຂົາເຈົ້າມາດັງໄຟບ່ອນນີ້ ແລ້ວຂ້າງອາຫານ ຕົ້ມອາຫານ ແກງອາຫານ ອີ່ຫຍັງຕ່າງໆໄດ້ທຸກຄົນເອີຍ. ນັ້ນແຫຼະ ສ່ວນທາງພຸ້ນແມ່ນບ່ອນເຂົາເຈົ້າແຕ່ງຢູ່ຄົວກິນນະ ຜັກລາບຜັກຫຍັງກໍໜ້າຈະແມ່ນຈຸດນັ້ນແຫຼະທຸກຄົນເອີຍ. ເຂົາເຈົ້າມາເຮັດມາໄວ້ແບບນີ້ ເພາະວ່າຊ່ວງນີ້ມັນບໍ່ແມ່ນຊ່ວງລະດູຝົນ. ຖ້າວ່າຊ່ວງລະດູຝົນນະ ເຂົາເຈົ້າຕ້ອງໄດ້ມຸງຜ້າບອກຜ້າບັດອີ່ຫຍັງ ທຸກຄົນເອີຍ. ນີ້ກຳລັງເວົ້າພື້ນຫຍັງນັ້ນນີ້. ຕອນນີ້ເວລາກໍປະມານເກືອບຮອດ 18 ໂມງແລ້ວທຸກຄົນເອີຍ. ເຂົາເຈົ້າປະກອບເຄື່ອງສຽງນີ້ ທີມງານເຄື່ອງສຽງເຮົາ ໂອ້ ແຕ່ລະຄົນມີແຕ່ຜູ້ຫຼໍ່ໆເລີຍ. ໄປໆ ທຸກຄົນເອີຍ. ນີ້ອ້າຍເຮົາກຳລັງຕໍ່ສາຍໄຟ ແລ້ວເຂົາເຈົ້າຈະມາຕິດສາຍໄຟ ຕິດລົດໄຖອີ່ຫຍັງ ໃຫ້ເຄື່ອງປັ່ນໄຟມັນທຳງານໄດ້ ເພາະວ່າໝູ່ບ້ານຍັງບໍ່ທັນໄດ້ມີໄຟຟ້າເລີຍ. ທຸກຄົນເອີຍ ຕ້ອງໄດ້ຕິດຈັກນີ້ແຫຼະ ເພື່ອຊິເປີດຕູ້ເປີດຫຍັງທຸກຄົນເອີຍ. ເອົາ ກຳລັງຕິດຈັກເລີຍຕອນນີ້. ນີ້ ທຸກຄົນເອີຍ ພໍແຮງເພື່ອຊິໄດ້ໄຟນະ. ຖ້າວ່າມີງານດອງແຕ່ລະຄັ້ງຢູ່ໃນໝູ່ບ້ານ ເຂົາເຈົ້າຕ້ອງໄດ້ເຮັດແບບນີ້. ເອົາ ຕອນນີ້ເຂົາເຈົ້າໄດ້ຕິດລົດໄຖ ຫຼືວ່າເປີດດອກໄຟ ກະໜ້າທີ່ຈະ ບາງທີກະໜ້າຈະເປັນໄຟແລ້ວທຸກຄົນເອີຍນະ. ເຂົາເຈົ້າກະກຳລັງສົນລະວົນກັນ ຕໍ່ສາຍຟອກສາຍໄຟ ຕໍ່ສາຍຕູ້ສາຍລຳໂພງຫັ້ນແຫຼະ. ເຂົາເຈົ້າກະພາກັນຍ້າຍໄປເບິ່ງຢູ່ທາງພຸ້ນເລີຍ. ສ່ວນກະບ່ອນຈຸດໆນີ້ແມ່ນຈຸດເຂົາເຈົ້າທີ່ກິນເຫຼົ້າກິນເບຍອີ່ຫຍັງເດ້ ຕາມພາສາຂອງໝູ່ບ້ານທຸກຄົນເອີຍ. ຫຼັງຈາກທີ່ເຂົາເຈົ້າເວົ້າພື້ນຢູ່ເທິງເຮືອນກະໜ້າຈະສຳເລັດນະ. ທຸກຄົນເອີຍ ໜ້າຈະສຳເລັດແລ້ວ ເຂົາເຈົ້າເປີດເພງຄືເກົ່າ. ຕູ້ໃຫຍ່ ເຄື່ອງສຽງໃຫຍ່ຍັງບໍ່ທັນໄດ້ເປີດ ຖ້າວ່າເປີດອາດຈະແມ່ນຮອບກາງຄືນທຸກຄົນເອີຍ. ໂອ້ ທາງພຸ້ນເລີຍ. ຕອນນີ້ກຳລັງຢູ່ໃນຂັ້ນຕອນເປີດໄຟເປີດຫຍັງເດ້ ຕ້ອງໄດ້ສຽບໝໍ້ຍົກໝໍ້ຫຍັງທຸກຄົນເອີຍ. ປູ້ ນີ້ໜ້າຈະຮຸ່ງແລ້ວ. ໂອ້ ໄຟແສງສີ. ກຳລັງຊິເປີດເຄື່ອງສຽງເລີຍຕອນນີ້ເດ້ທຸກຄົນ. ທາງພຸ້ນກຳລັງຕໍ່ໄຟແສງສີອີ່ຫຍັງນະ ປະກອບສ່ວນໃຫ້ມັນງົດມັນງາມຢູ່ໃນງານລຳວົງກາງຄືນທຸກຄົນເອີຍ. ນີ້ເຂົາເຈົ້າກຳລັງຕໍ່. ເຕະ ກູໂມເລີ່ມ. ປາໂຕ ກີລາລະຕອກສຸດຍອດ. ກີລາ ປໍ ຢູ່ຈຸດນີ້ມີແຕ່ຜູ້ສາວເລີຍທຸກຄົນເອີຍນະ. ຕອນນີ້ບ່າວເຄມາຢູ່ຈຸດນີ້ນະ ທາງພຸ້ນເຂົາເຈົ້າກຳລັງປະກາດອີ່ຫຍັງ ປະກາດເອີ້ນຫາຄົນຢູ່ໃນໝູ່ບ້ານມານັ່ງໂຕະນັ່ງຕັ່ງອີ່ຫຍັງທຸກຄົນເອີຍ. ນີ້ ມາຜິງໄຟຢູ່ຈຸດນີ້ເລີຍ. ໂອ້ ທາງໃນຜູ້ສາວໝົດເລີຍ. ອໍ ທຸກຄົນເອີຍ. ໃຫ້ມອດມອຍໄປເນາະ ນີ້ນະ ຕາຫວຽດ ເກະເຈົ້າຂອງເດີ ເປີດລາ ສະບາຍ ນີ້ນະ ຕາຫວຽດ ເກະຫວຽດ ເກະ ປກສ ປກສ ແລະ ສະບາຍ ເກະ ເກະ ກຸລະ ຕະລາດ ເກະ ສະບາຍ ເກະ ລະ ບາບາ ດອນ ເກະ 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 ເຮົາ ເກະ ລະ ເປາະໃຫ້ມອດມອຍ ນີ້ວ່າຊັ້ນ ເພາະວ່າທາງອັນນ່າ ໄດ້ເພິ່ນບໍ່ແຮງວ່າຊັ້ນເນາະ. ຈະໄດ້ຂໍໂທດຂໍອະໄພຫຼາຍໆເນາະ. ເອົາ ທຸກຄົນເອີຍ ກຳລັງຢູ່ໃນຂັ້ນຕອນປະກາດນີ້ແຫຼະ. ໄຟມັນບໍ່ພໍ ໄຟບໍ່ພໍນະທຸກຄົນ ມັນຈະດັງຕິດໆໆໆ ປະມານນັ້ນແຫຼະ. ເພາະວ່າໝູ່ບ້ານເຂົາເຈົ້ານະ ຄືວ່າຫັ້ນແຫຼະທຸກຄົນເອີຍ ຍັງບໍ່ທັນໄດ້ມີໄຟຟ້າໃຊ້ອີ່ຫຍັງນະ ເຂົາເຈົ້າຕ້ອງໄດ້ໃຊ້ເຄື່ອງປັ່ນໄຟນະ. ໃນເມື່ອເວລາໄຟບໍ່ພໍ ມັນກໍຈະດັງຕິດໆແບບນັ້ນແຫຼະ. ຕອນນີ້ທີມງານກຳລັງກວດສອບອີ່ຫຍັງຢູ່. ເຄື່ອງປັ່ນໄຟກຳລັງທຳງານຢູ່ທຸກຄົນເອີຍ ມັນຈະທຳງານແບບນັ້ນແຫຼະ. 7890 ເຂົາເຈົ້າພາກັນຍ້າຍຝ້າຍຜູກແຂນ ແລ້ວເຂົາເຈົ້າຊິຜູກແຂນໃນຍາມກາງຄືນຄືກັນເດ້ທຸກຄົນນະ. ເຂົາເຈົ້າໜ້າຈະຜູກແຂນຢູ່ຈຸດນີ້ນະ ທຸກຄົນເອີຍ. ເອົາ ວັນນີ້ຊິມອບໄວ້ທາງນາຍບ້ານເຮົາເນາະ. ເອົາ ປະກາດກົດລະບຽບກ່ອນວ່າຊັ້ນເນາະ. ແນວໃດມັນຊິມ່ວນຊິຊື່ນເນາະ ແນວໃດມັນຊິສອດແຈ້ງວ່າຊັ້ນ. ຈັ່ງໃດກໍຂໍໃຫ້ທາງນາຍບ້ານເຮົາປະກາດກົດລະບຽບກ່ອນພີ່ນ້ອງເອີຍເນາະ. ຮັລໂຫຼ ເອົາເດີ ມາ ສະມາຍເນາະ ດາວປາງເຍົາເຈຍ ມາກ່ອນເຈົ້າກ່ອນມອນເທື່ອ ເບີໃນເນາະ ເບີໃນນະ ໃສ່ປະກາດກົດລະບຽບຂອງບ້ານເນາະ. ລຶກກ່ອນເຈົ້າແລະ ແລ້ວກໍຈັ່ງເບິ່ງນັ້ນແຫຼະ ປະກາດລະບຽບຂອງບ້ານເລີຍເນາະ. ປັບໃໝໂມ່ໜຶ່ງໂຕວ່າຊັ້ນເນາະ ແລະກະ 20 ໂລເນາະ. ໂມ່ໜຶ່ງໂຕແມ່ນ 20 ໂລບໍ່ເນາະ. ແລະກະເຫຼົ້າໜຶ່ງຕຸກນີ້ 20 ລິດ. ໂອ້ ທຸກຄົນ ຕອນນີ້ໄຟກຳລັງດັບເລີຍ. ຈັກລົດໄຖດັບທຸກຄົນ ມັນດັບເອງມັນ. ຕອນນີ້ມັນກໍຈະມືດກຶ້ມຢູ່ແຖວໆນີ້ນະ. ໂອ້. ອ້ ເຂົາເຈົ້າກຳລັງຊ້ອມ ກຳລັງອັນຫຍັງ ກຳລັງຊ້ອມບ່ອນອັນນັ້ນ ເຂົາເຈົ້າກຳລັງຊ້ອມບ່ອນເຄື່ອງປັ່ນໄຟນັ້ນແຫຼະທຸກຄົນເອີຍ. ແມ່ນໆ ນີ້ຫົວໜ້າໃຫຍ່ຂອງທີມງານທອງມິວສິກນີ້ ທຸກຄົນເອີຍ ຜູ້ທາງພຸ້ນເລີຍ. ອັນນີ້ເຂົາເຈົ້າກະກຽມຊິຜູກແຂນນັ້ນແຫຼະທຸກຄົນເອີຍ. ເບົານີ້ ເຕັມໄປດ້ວຍຜູ້ສາວເລີຍ. ລະເວີນ ລະເວີນຢ່າຖ່າຍ. ເອົາ ກະກຽມຊິຜູກແຂນນະທຸກຄົນເອີຍ. ນີ້ງະ ແຖວນີ້ເຕັມໄປດ້ວຍຜູ້ສາວເລີຍ. ເອົາ ໂອ້ຍ ຄົນໃຫ້ງ່າຍກ້ອງ. ນີ້ແມ່ນເຈົ້າບ່າວທຸກຄົນເອີຍ ກຳລັງກະກຽມແຕ່ງຕົນແຕ່ງໂຕແລ້ວເດ້ ເພິ່ນນະ. ກຳລັງຊ້ອມ ກຳລັງຫຍັງຢູ່. ຕອນນີ້ເວລາ 19 ໂມງກັບ 17 ນາທີ ທຸກຄົນເອີຍ ທີ່ເຮົາກຳລັງກະກຽມເຄື່ອງປັ່ນໄຟນະ ຢູ່ໆ ຈັກກໍຈະ ມັນຈະມອດເອງມັນເລີຍ ຈັກລົດໄຖນີ້ ເຄື່ອງປັ່ນໄຟເຂົາເຈົ້າຈະປ່ຽນໂມເລປ່ຽນຫຍັງໄດ້ທຸກຄົນນີ້. ອັນນີ້ຄືເຈົ້າບ່າວກຳລັງວາງແຜນອີ່ຫຍັງຕ່າງໆ ທຸກຄົນ ນີ້ແຫຼະ ກຳລັງຊົນລະວົນຢູ່ຈຸດນີ້ແຫຼະ ກຳລັງຊິມ້າງອອກໂມເລອີ່ຫຍັງຕ່າງໆ. ເອົາ ເຂົາເຈົ້າກຳລັງຕິດຕັ້ງປ່ຽນໂມເລໃໝ່ ກໍພາກັນຕິດຕັ້ງໃໝ່. ທຸກຄົນເອີຍ ນີ້ແຫຼະ ເອົາ ພາກັນຊົນລະວົນຢູ່ບ່ອນນີ້ນະ. ເຂົາເຈົ້າປ່ຽນໃສ່ໂມເລນ້ອຍອີກ ທຸກຄົນເອີຍ. ເຂົາເຈົ້າຕ້ອງໄດ້ເອົາເຊືອກແທກຢ່າງດີເດ້ ຕ້ອງໄດ້ແທກເລີຍ. ເອົາ ທຸກຄົນເອີຍ ຫຼັງຈາກນັ້ນກໍມາຕິດລອງເບິ່ງລົດໄຖ. ໂອ້ຍ ໂອ້ຍ ເລັງໆ ເບິ່ງກ່ອນ. ເຂົາເຈົ້າຈະເຂົ້າສູ່ຂັ້ນຕອນການຜູກແຂນໃນຍາມກາງຄືນຄືກັນເລີຍທຸກຄົນເອີຍ. ນີ້ເຂົາເຈົ້າເອົາລົງຂັນມາບິງອີ່ຫຍັງ. ມີໄກ່ແລ້ວກໍຂະໜົມເຂົ້າຕົ້ມອີ່ຫຍັງນະ ຕົ້ມໄກ່ເດີທຸກຄົນເອີຍ ຕ້ອງມີຕົ້ມໄກ່. ເຮົາຍັງບໍ່ທັນເຫັນເຈົ້າສາວນະ ວ່າໜ້າຕາແບບໃດເຈົ້າສາວທຸກຄົນ. ເຈົ້າບ່າວເຈົ້າສາວກໍກ້າວມາແລ້ວພີ່ນ້ອງເອີຍເນາະ. ເອົາ ເຊີນທາງເຈົ້າໂຄດລຸງຕາເນາະ ພ້ອມດ້ວຍທາງຜູ້ແຊຜູ້ສາວ ແລະກໍເຈົ້າພາບທັງສອງກຳສອງຝ່າຍວ່າຊັ້ນເນາະ. ຂໍຮຽນເຊີນຜູກແຂນເຈົ້າບ່າວ ແລະເຈົ້າສາວວ່າຊັ້ນ. ເພິ່ນໄດ້ສ້າງຄອບສ້າງຄົວໃໝ່ພີ່ນ້ອງເອີຍເນາະ. ກໍຂໍໃຫ້ຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີວ່າຊັ້ນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ເອົາຊັ້ນເດີ ຜູ້ແຊຜູ້ສາວ ຜູ້ບ່າວຜູ້ແພ້ວເນາະ ບໍ່ວ່າຈະເປັນບ້ານໃກ້ຊິດມິດໃກ້ຄຽງ ຂໍຮຽນເຊີນຜູກແຂນເຈົ້າບ່າວເຈົ້າ ກຳລັງຢູ່ໃນຂັ້ນຕອນຜູກແຂນໃນຍາມກາງຄືນເລີຍທຸກຄົນເອີຍ. ໂອ້ ຜູ້ສາວບ້ານນີ້ມີແຕ່ຜູ້ງາມໆເລີຍ ຜູ້ ປາໂຕ. ທາງພຸ້ນເຂົາເຈົ້າກຳລັງຜູກແຂນຢູ່ທຸກຄົນເອີຍ. ຕອນນີ້ບ່າວເຄມາຢູ່ຈຸດນີ້ນະ ອັນນີ້ເປັນຕະຫຼາດຕະຫຼີ່ ເຂົາເຈົ້າມາວາງຂາຍຢູ່ຕາມນີ້ເລີຍທຸກຄົນເອີຍ. ປາ ມີຄົບທຸກຢ່າງນະ ມີແສງໂຊລາເຊວ ເຂົາເຈົ້າມາເປີດທຸກຄົນເອີຍ. ນີ້ຄືແສງໂຊລາເຊວເລີຍ ເຂົາເຈົ້າມາເຍືອງມາວາງຂາຍ ຈຳບອກຈຳເຫັນແຖວນີ້. ເຈົ້າບ່າວເຈົ້າສາວແລ້ວກໍຊິຈັດລອບລຳວົງສາມັກຄີວ່າຊັ້ນ. ຜູ້ ທາງພຸ້ນກໍກຳລັງຊິຈັດລອບລຳວົງສາມັກຄີແລ້ວທຸກຄົນເອີຍ. ເນາະ ເອົາທາງພຸ້ນເລີຍ. ເອົາ ເຊີນຜູ້ແຊຜູ້ສາວ ຜູ້ບ່າວຜູ້ແພ້ວເນາະ ຄົນລະພັນສອງ. ເຈົ້າ ຈັ່ງຣເວບໍ່? ຮະ? ອາຈານບໍ່? ໂອ້ໂຫ ເຂົາເຈົ້າຂາຍຄົບຊຸດເລີຍ ບໍ່ວ່າຊິເປັນຂະໜົມອີ່ຫຍັງຕ່າງໆ ທຸກຄົນເອີຍ. ອັນນີ້ຈາມ ເຂົາເຈົ້າຂາຍຈາມ. ໂອເຄ ໂອເຄ ສາມໄມ້ 10 ພັນ ສາມໄມ້ 10 ພັນ. ໂອ້ ແມ່ຄ້າງາມໆເລີຍ. ໂອ້ ຂາຍດີເນາະມື້ນີ້. ໄປ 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 ທັງຜູ້ແຊຜູ້ສາວ. ເຈົ້າ ເອົາຊັ້ນເດີ ເຈົ້າສາວນຳໜ້າພາທາງເນາະ ເພິ່ນວ່າຮອບນີ້ກໍໄດ້ ມື້ອື່ນກໍຍັງຊິໄປຕໍ່ອີກທາງບ້ານພອດຄືເກົ່າວ່າຊັ້ນເນາະ ທາງເມືອງພີນເນາະ. ມື້ອື່ນກໍເປັນຄືນທີສາມແລ້ວບັດນີ້ ວັນໃດວ່າຊັ້ນເນາະ. ສຽງກໍຊິຫຽບແດ່ວ່າຊັ້ນ ເພາະວ່າມື້ວານນີ້ກໍບໍ່ໄດ້. ເອົາ ເຊີນທາງເຈົ້າບ່າວເຈົ້າສາວນີ້ຢູ່ໝ່ອງໃດແຈໃດເນາະ ບໍ່ໃຫ້ເປັນການຊັກຊ້າເສຍເວລາ. ຮອບນີ້ຈະໄດ້ແກ່ເປັນກຽດວ່າຊັ້ນ ຮອບປະຖົມມະເລີກເນາະ ຜູ້ສ້າງຄອບຄົວໃໝ່. ແມ່ນຫຍັງນີ້? ລາຍຊື່ເຈົ້າສາວວ່າຊັ້ນ. ໂອ້ຍ ເອົາ ຂອບໃຈ ຂອບໃຈ. ເອົາ ສາວນີ້ ນ້ອງສາວ ນ້ອງສາວນາບໍ່? ນາດຳ ຫຼືວ່ານານາເນາະ. ແລ້ວກໍເຈົ້າບ່າວນີ້ ທັງຊື່ທ່ານອາໄລບໍ່? ລຳວົງເນາະ ເຂົາເຈົ້າຈະຈັດຮອບລຳວົງເຈົ້າບ່າວເຈົ້າສາວ ຫຼືວ່າຮອບປະຖົມມະເລີກເລີຍ. ນີ້ ໃນທີ່ສຸດເຈົ້າສາວກໍມາແລ້ວ ສຳລັບຜູ້ສ້າງຄອບຄົວໃໝ່ ພີ່ນ້ອງເອີຍເນາະ. ນີ້ ກ້າວມາແລ້ວວ່າຊັ້ນ. ເຈົ້າສາວກໍງາມ ເຈົ້າບ່າວກໍຫຼໍ່ວ່າຊັ້ນເນາະ. ເຈົ້າ ເອົາ ເພິ່ນວ່າທາງຝ່າຍຊາຍນີ້ ພໍ່ຫອມ ແລ້ວກໍພໍ່ຫຍັງນີ້ ພໍ່ລ້ຽງເນາະ ແລ້ວກໍທາງທ່ານອາດຳບໍ ແລ້ວກໍທ່ານອາຈັນ ແລ້ວກໍທ່ານອາຄອງເນາະ ແລ້ວກໍທ່ານອາທາບໍ ແລ້ວກໍທ່ານອາລາດ ແລ້ວກໍທ່ານອາເທີບໍ ອາທີ ອາເທເນາະ ອາເທີ ເຈົ້າ ເອົາຊັ້ນເດີ ພໍ່ເລີ ແລ້ວກໍພໍ່ດາວໃຈວ່າຊັ້ນເນາະ ຂໍຮຽນເຊີນ ແລ້ວກໍທ່ານສີຫັນວ່າຊັ້ນເນາະ. ຄັນຜູ້ບ່າວອອກຍາກນີ້ ໂອ້ຍ ອີຕາມໂຄສົກຊິໄປດຶງເອົາເດ້ເນາະ. ອັນເດີ ຜູ້ສາວນີ້ເລືອກເອົາໂລດ ມັກຜູ້ໃດນີ້ ມັກສາວເສື້ອແດງ ຫຼືວ່າສາວເສື້ອດຳ? ເສື້ອແດງເສື້ອດຳກໍມີວ່າຊັ້ນເນາະ. ເຈົ້າບ່າວເຈົ້າສາວ ອ້າວ ທຸກຄົນເອີຍ ເພາະວ່າຊິເປີດຮອບລຳວົງເຈົ້າບ່າວເຈົ້າສາວ ໄຟມັນບໍ່ພໍທຸກຄົນເອີຍ ມັນກໍເລີຍດັບໄຟ ໄຟບໍ່ພໍມັນກໍຈະດັບໄຟ. ຕອນນີ້ມັນໜ້າຈະກຳລັງກວດສອບເບິ່ງທາງອັນເຄື່ອງສຽງເຮົາ ທຸກຄົນເອີຍ ທາງເຄື່ອງສຽງເພິ່ນນະ. ໂອ້ ເຂົາເຈົ້າເລັ່ງລົດໄຖສຸດຍອດເລີຍ ນີ້ກຳລັງຊິຈັດຮອບລຳວົງ ຊ້ຳບາງທີໄຟພັດດັບຊ້ຳ ນີ້ ໂອ້ ເອົາ ມາອີກແລ້ວທຸກຄົນເອີຍ. ເອົາ ໃນທີ່ສຸດໄຟກໍຈະມາອີກເປັນອີກຄັ້ງນະ. ຕາມເບິ່ງເຈົ້າສາວໜ້າຈະໜາວແລ້ວທຸກຄົນເອີຍ. ເຈົ້າສາວໂຄດໜາວເລີຍ. ງານຢູ່ໃນບ້ານນີ້ອາດຈະບໍ່ມີຜູ້ນຸ່ງສິ້ນເລີຍ ມີແຕ່ເຂົາເຈົ້ານຸ່ງໂສ້ງນຸ່ງຫຍັງລະ ສຳລັບຜູ້ແຊວຜູ້ສາວທຸກຄົນເລີຍ. ອ້າວ ຕັງຫວາຍ ຕັງຫວາຍ ຂໍເພງຕັງຫວາຍໃຫ້ເຂົາເຈົ້າຟ້ອນຕັງຫວາຍ ເພາະວ່າຕັງຫວາຍມັນມີຈັງຫວະ ມັນມັນເດ້ທຸກຄົນເດ້. ອັນນີ້ເຂົາເຈົ້າເປີດເພງສົມລົດສົມລັກ ມັນຈະບໍ່ຄວນມີຈັງຫວະປານໃດ ເຂົາເຈົ້າກໍເລີຍມາ ໂອ້ ວູ້ ເອົາ ມ່ວນຕາມພໍກັນລະກັນເດີ. ບ່າວນ້ອຍສາຍນ້ຳເຊຊິມາລຳຕັງຫວາຍໃຫ້ຟັງບາດນີ້. ເອົາ ຂອບໃຈເດີ. ຈົບໄປໜຶ່ງເພງ ຈົບໄປໜຶ່ງຜົນງານເພງທຸກຄົນນະ. ເອົາ ໂອ້ ສອງເພງ ສອງເພງເລີຍເຂົາເຈົ້າວ່າ ມັນໜ້າຈະແມ່ນສອງເພງຊ້ອນເລີຍເດ້. ທຸກຄົນເອີຍ ຕອນນີ້ກະເຂົາເຈົ້າກະຍັງຢາກຟ້ອນອີກຮອບທີສອງເລີຍກໍວ່າໄດ້ນະ. ໂອ້ ກໍຈະຕໍ່ອີກຍັງໜຶ່ງເພງ ໜຶ່ງຜົນງານເພງເລີຍທຸກຄົນເອີຍ ເຂົາເຈົ້າຊິມາຟ້ອນງາມໆເລີຍ. ຈົບໄປນະ ສຳລັບງານແບບນີ້ທຸກຄົນເອີຍ ຜູ້ສາວເຂົາເຈົ້າໄດ້ຟ້ອນແບບນີ້ເລີຍ. ມີຢູ່ບໍ່? ຄັນຜູ້ໃດຢາກມ່ວນຢາກຊື່ນກໍຂຽນມາແດ່ເນາະ. ເພາະວ່າອີຕາໂຄສົກກໍບໍ່ມີຈົດໝໍຈົດໝາຍອ່ານແລ້ວເດີພີ່ນ້ອງເດີ. ຄັນບໍ່ຂຽນມານີ້ ໂອ້ ອີຕາໂຄສົກກໍຊິເປີດເພງຖ້າວ່າຊັ້ນເນາະ. ລໍຄອຍເປັນກຽດເຈົ້າສາວເນາະ ຊື່ນ້ອງສາວນາດາເນາະ. ແລ້ວຜູ້ສອງນ້ອງສາວລາວ ຜູ້ທີສາມນ້ອງສາວ ນ້ອງສາວໄນບໍ? ເອົາຊັ້ນເດີ ຜູ້ແຊວຜູ້ສາວເດີ ຢູ່ໝ່ອງໃດໃຈໃດເນາະ ບໍ່ໃຫ້ເປັນການສັກສາເສຍເວລາວ່າຊັ້ນເນາະ. ເພິ່ນວ່າຮອບນີ້ຈະໄດ້ເປັນກຽດວ່າຊັ້ນ. ແລ້ວກໍພ້ອມດ້ວຍນ້ອງສາວ ນ້ອງສາວລາວ ນ້ອງສາວສະແວ ນ້ອງສາວໄຂ່ ນ້ອງສາວເກດ ເກດສະນາ ນີ້ເນາະ ແລ້ວກໍນ້ອງສາວນີ ນ້ອງສາວຄີ ນ້ອງສາວຈົງ ນ້ອງສາວນ້ອຍບໍ? ໂອ້ຍ ມີແຕ່ຜູ້ງາມໆເດີ ສາວບ້ານຄູນນີ້. ຮອບນີ້ເປັນຮອບ ອີກຮອບໜຶ່ງທຸກຄົນ ໃນຮອບໜຶ່ງນະ. ຕອນນີ້ ກໍຍັງໂສດຢູ່ບໍ່ ຜູ້ສາວບ້ານຄູນນີ້? ຄັນໂສດແລ້ວ ອີຕາໂຄສົກຂໍຈອງແດ່ເດີ. ອີຕາໂຄສົກກໍໂສດຄືກັນວ່າຊັ້ນເນາະ. ອີຕາໂຄສົກກໍບໍ່ຈື່ຊື່ປານໃດ ສາວບ້ານຄູນນີ້ຫາກໍມາເນາະ ຜູ້ສາວຂຶ້ນໃໝ່ວ່າຊັ້ນ. ເອົາຄົບແລ້ວບໍ່ນີ້? ເອົາຍັງຜູ້ໃດ? ຄົບແລ້ວ. ເອົາເພງຫຍັງມື້ນີ້? ໂອ້ ເອົາເດັດຕະຫຼອດເລີຍວ່າຊັ້ນ. ຜູ້ສາວບາງຄົນນີ້ມັກມ່ວນວ່າຊັ້ນເນາະ. ດຽວຊິເປີດໃຫ້ທັງເພງເດັ່ນນີ້ ໂອ້ຍ ຮອບນີ້ເປັນຮອບທັງຜູ້ສາວທັງນັ້ນເລີຍທຸກຄົນເອີຍນະ. ຜູ້ບ່າວບໍ່ຄ່ອຍໄດ້ມີເລີຍ ມີແຕ່ຜູ້ສາວເລີຍຢູ່ແຖວໆນີ້. ປາດໂທ້ ບໍ່ນອເດີ ບໍ່ນອເດີ. ຈວດໆເລີຍບັດນີ້. ບໍ່ເອົາຜູ້ບ່າວມາຜ່ອນນຳບໍ່ ຜູ້ສາວນີ້? ໂອ້ຍ ຄັນວ່າຢາກໄດ້ຜູ້ບ່າວແລ້ວ ທາງນີ້ກໍມີເດີ ຜູ້ບ່າວເດີ. ເຢ້. ໂອ້ ທຸກຄົນເອີຍ ໄຟບໍ່ພໍ ໄຟບໍ່ພໍ ຕອນນີ້ເຂົາເຈົ້າກໍຕ້ອງໄດ້ຜ່ອນສຽງ. ອຸຍຕະຣຽບ ອຸຍຕະຣຽບ ກ້ວຍ ກ້ວຍ ໄຟບໍ່ພໍ ເຂົາເຈົ້າຕ້ອງໄດ້ຜ່ອນສຽງຜ່ອນຫຍັງນະ. ໂອ້ ເອົາ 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 ເອົາ. ເລີ່ມເຂົ້າໃຈຕໍ່ ຕໍ່ ເລີ່ມເຂົ້າ ເປຍ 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 ໄປ ໄປໃຫ້ເຫຼືອ ເປັນແນວແທ້ເນາະ ເປຍ ເປຍ ກໍຄືວ່າມາເນາະ ເປຍ ນີ້ ເປຍ ເປຍ ໃຫ້ໄດ້ໄປປັດກັນເຫຼືອ ແນວເຫຼືອຕໍ່ລະ ຊື່ຕໍ່ລະ ເກອັນອັດຕະກີເລີຍ ງາມ ຕື່ນນະຄົນກົວຕະເບິ່ງຈະໃຫ້ເຫຼືອ. ເປຍ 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 ໂອເຄ ໂອເຄ. ເອົາໄຟບໍ່ພໍ ຜູ້ສາວເອີຍເນາະ. ໂອ້ຍ ເປີດບໍ່ໄດ້ເລີຍນີ້ ເຮັດແນວໃດບັດນີ້? ເອົາເພງໃໝ່ບໍ່ຜູ້ສາວ? ຜ່ານໄປເປັນ 1 ນາທີທຸກຄົນເອີຍ ໄຟບໍ່ພໍອີກແລ້ວທຸກຄົນເອີຍ. ວ່າຊິເປີດເພງຈັດຮອບລຳວົງສາມັກຄີອີກຮອບໜຶ່ງ ແຕ່ວ່າຕອນນີ້ໄຟບໍ່ພໍ ກໍເລີຍມືດກຶມຢູ່ແບບນີ້. ອ້າວ ທຸກຄົນເອີຍ ສ່ວນຜູ້ແຊວຜູ້ສາວກໍພາກັນນັ່ງເບິ່ງແບບນີ້ເລີຍ. ນີ້ຜູ້ສາວມີແຕ່ຜູ້ງາມໆເລີຍທຸກຄົນ. ອ້າວ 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 ມັນດັງອີກແລ້ວເດ້ບາດນີ້ນະ. ໂຄດລຳບາກເລີຍກັບໃຊ້ເຄື່ອງສຽງໝູ່ບ້ານເຂົາເຈົ້ານີ້ທຸກຄົນເອີຍນະ. ໄຟບໍ່ພໍທຸກຄົນເອີຍນະ. ເອົາ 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 ໄຟ 220 ແຕ່ວ່າມັນຍັງບໍ່ພໍທຸກຄົນເອີຍນະ. ນີ້ແຫຼະໄຟ ເນາະ ເອົາ. ຜ່ານໄປເປັນ 1 ຊົ່ວໂມງທຸກຄົນເອີຍ. ຕອນນີ້ບ່າວເຄມາຢູ່ຈຸດນີ້ນະ ເພາະວ່າອາກາດໜາວ. ຕອນນີ້ບ່າວເຄກະຊິມາຜິງໄຟຢູ່ຈຸດນີ້ ນີ້ກຳລັງດັງໄຟຜິງໄຟເລີຍ. ມາຢູ່ເບິ່ງຜູ້ສາວນ້ອຍຂາຍເບຍໄດ້ນີ້. ເພິ່ນມາຂາຍເບຍ ແຕ່ວ່າບໍ່ມີຜູ້ໃດມາຊື້ເບຍ ໃຫ້ບ່າວສາລີຊື້ເບຍເມື່ອກີ້. ຊື້ເບຍຜູ້ສາວນ້ອຍເດ້ ຊື້ຊ່ອຍຜູ້ສາວນ້ອຍທຸກຄົນເອີຍ. ນີ້ເພິ່ນກະມາຢືນຂາຍ ນັ່ງຂາຍຢູ່ແຖວນີ້ແຫຼະ ຂາຍເບຍໂຕສີຟ້າໆຫັ້ນແຫຼະທຸກຄົນເອີຍ. ຫຼັງຈາກທີ່ເຂົາເຈົ້າຟ້ອນແລ້ວ ແລ້ວຕອນນີ້ເຂົາເຈົ້າກໍມາຢູ່ພັກຜ່ອນຢູ່ຈຸດນີ້ທຸກຄົນເອີຍ. ບໍ່ ນີ້ ເຕັ້ນໄປໂດຍຜູ້ສາວເລີຍ. ເອົາເພງຫຍັງນຳຜູ້ບ່າວເຮົາ ມີຢູ່ບໍ່ເພງຫັ້ນ? ໂອ້ ງາມຫຼາຍ ງາມຫຼາຍ. ເອົາ.